ວຽກເຮັດງານ ເພື່ອເປົ້າໝາຍຂ້າງໜ້າ ຕ້ອງໃຫ້ໄດ້ສຳເລັດ. ເວລານີ້ກະ 12 ໂມງ ຍັງບໍ່ໄດ້ເລີກວ່າຊັ້ນ. ໃສ່ກັນຄືບຳ ຄືບຳຢູ່ນີ້ລະ. ດຽວນີ້ລຽນຈິດ ບາດນີ້ນະ ຍັງເຫຼືອແຕ່ບ່ອນດຽວນີ້ ຍັງທໍ່ບໍ່ທັນມີໃສ່ວ່າຊັ້ນ. ມີທໍ່ໃສ່ລະ ປັບໝາກສິບ ປັບ. ປົກກະຕິ 5 ໂມງຈຶ່ງຄ່ອຍເລີກ ຍັງເໝືອນເດີມ. ຢູ່ນຳກັນກ່ອນວ່າຊິຈົນແລ້ວງານ. ເຕ້ຍໆ ຍົງເຕ້ຍໆ ຍົງສະເປີເຢີ ດິນດອນຕອນຫຍ້າ ບ້ານໂພນເມືອງນ້ອຍ. ຫຼັງຈາກໄຖພວນດິນສຳເລັດ 80% ກະງາມໆໆໆ ຍົງເຕ້ຍໆ ບໍ່ຮູ້ເລີຍຫຼັກເຂດຢູ່ໃສ ບໍ່ຮູ້ເລີຍ. ແຕ່ຢູ່ໃສຫຼັກເຂດ ທາງກຳຊ້າຍ ເວລາເຂົ້າໄປນີ້ ລຶບໄປເລີຍ. ແຕ່ວ່າກົກໄມ້ເປືອຍນີ້ແຫຼະເປັນແດນ ໃນເບື້ອງຕົ້ນ ກົກໄມ້ເປືອຍເປັນແດນ ແຕ່ວ່າເຫັນແຕ່ກົກດຽວໜຶ່ງບາດນີ້ ໄປໃສເບິດ ເຂົ້າຫ້ອງເອື້ອຍເບິດແລ້ວບໍ? ເຊື່ອມຶງແລ້ວວຽກແລ້ວກະມາເດີ ອາບນ້ຳກໍອາບກໍຢ່າເດີ ແກ້ໜາວເດີ ເຊື່ອເດີ ແກ້ເມື່ອຍ ມາດຽວນີ້ເດີ. ເຂົ້າປ່າ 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 ກິນເຂົ້າປ່າ. ບອກມັນ ມັນມາຫ້ອງການບ້ານນັ້ນແຫຼະ ແຕ່ວ່າຫາກັນແຕ່ເຊົ້າ ຈັກຄົນມັນເນາະ. ໃສ ໄປມີບ້ານລະມາຫາເດີ. ເດີ ແຕ່ງຕັ້ງໃຫ້ແດ່ ຈົນບັດຈົນປີ ຈົນປ້າໃຫ້ດຳເນາະ ໃຫ້ໄດ້ມ່ວນໄດ້ຊື່ນນຳກັນ ຈົນທຸກພາກສ່ວນນີ້ແຫຼະ ວ່າຊັ້ນເນາະ. ທາງພາກສ່ວນໃດແດ່ ທາງນັ້ນຂໍກາບຮຽນເຊີນ ຄະນະວັດສອງທ່ານ ທີ່ປາກົດການກາງເຄິ່ງໄປຮຽບຮ້ອຍເນາະ. ເອົາ ຮຽນເຊີນ ຮຽນເຊີນ ມາຢືນຢູ່ພີ້ເອີຍ ມາຢືນຢູ່ພີ້ ຝາຍຫັກນັ້ນແຫຼະ ແຂວມືຄີບອດ ຝາຍຫັກຮຽບຮ້ອຍແລ້ວ ແຂວ ຊິວ່າອ້າວເດ້ ເຈົ້າກະໄດ້ ຍາວທາງໃດບາດນີ້ ແບບຍາວໆ ຢູ່.